ນະ. ລາວເວົ້ານຳລຸງແກ້ວຫັ້ນນະ. ສ່ວນໃສ່ລົດໄຖມາໃຫ້ ເຂົາເຈົ້າເອົາລົດໃຫຍ່ມາຖົມ ເຮັດນຳກັບລຸງແກ້ວ. ໃຫ້ເອັນເບິ່ງນຳລຸງແກ້ວ ຖ້າວ່າມີງົບລູກເອີຍ ວ່າເອັນກັນຫຼິ້ນເນາະ. ແລ້ວເຂົາເຈົ້າລະຊິແກ່ໃສ່ລົດດ້າມມາ ລະຊິຖອກຢູ່ເຮືອນເຂົາ ແລ້ວເຂົາຊິເອົາໄປຕັງໃສ່ລົດໄຖ ແລ້ວຊ້ອນຂຶ້ນ. ແກ່ມາສົ່ງຮອດພີ້. ເຮັດນຳເຂົາອີ່ພໍ່ເຂົາລຸງແກ້ວ. ເອັນ ເພິ່ນກະ ອັນຜູ້ເຈົ້າຂາຍຂອງເຂົາເອັນນັ້ນ ເອັນນຳລຸງແກ້ວມື້ນັ້ນນັ້ນ ຝົນຕົກນ້ຳແມ່ນຫຍັງ ຂ້ອຍກໍລຸຍມາໃຫ້ ເຂົາວ່າ ອັນນີ້ພະເຈົ້າສັ່ງວ່າ ເພິ່ນວ່າເພິ່ນຊິລຸຍໃຫ້ເນາະ. ແບບວ່າມັນເປັນເຮືອນລົດໄຖ. ເປັນເຮືອນລົດໄຖສີ່ຫຼ່ຽມ. ແມ່ນ ແລ້ວເຮົາເອົາຜ້າຢາງປູ ປູ ແບບວ່າເຮົາໃສ່ນ້ຳນີ້ເນາະ. ແມ່ນ ຜ້າຢາງແລ້ວມັນຊິບໍ່ຮົ່ວບໍ່ຊອດເດ້ພີ່ນ້ອງ. ແລ້ວຕັກແຮ່ຕັກຊາຍໃສ່. ແມ່ນ ຂົນເຂົ້າມາເທື່ອລະລົດ. ໂດຍ ເອົາແກ່ສົ່ງໃຫ້ຈົນເບິດ. ເກັ່ງປານນັ້ນບໍ່ຊະພີ່ນ້ອງ. ຊັ້ນກໍສະແດງວ່າໄດ້ໄປຕໍ່ຄັນມີງົບ. ແມ່ນ. ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຜູ້ຫຼັກຜູ້ໃຫຍ່ FC ເບິດສູ່ຜູ້ສູ່ຄົນ ທີ່ຄອຍຕິດຕາມຮັບຊົມ ແລະ ເປັນກຳລັງໃຈພີ່ນ້ອງເອີຍເນາະ. ຕອນນີ້ເປັນເວລາຢູ່ 2 ໂມງແລງພີ່ນ້ອງເອີຍ 2 ໂມງແລງ. ຕອນນີ້ທາງຕຸສິດກະຍັງບໍ່ໄດ້ກິນເຂົ້າກິນນ້ຳຢູ່ກັບບ່າວວຽງເນາະ. ແຕ່ວ່າມື້ນີ້ນະໂຊກດີແນວໜຶ່ງພີ່ນ້ອງເອີຍ ໂຊກດີແນວໜຶ່ງ ກະອາດຊິຂາອອກເມືອ ອາດຊິບໍ່ໄດ້ຍ່າງເມືອພີ່ນ້ອງເອີຍເນາະ. ອາດຊິໂຊກດີບໍ່ ຫຼື ໂຊກຮ້າຍພີ່ນ້ອງເອີຍເນາະ. ບາງທີອາດຊິໄດ້ຍູ້ລົດກໍມີ. ໂອ້ຍ ແຊດ້ວຍແອກຢູ່ ເພາະວ່າໂຊກດີ ເຫັນບ່າວແສນນັ້ນຂີ່ ເອົາລົດມາພີ່ນ້ອງເອີຍເນາະ. ບ່າວແສນລາວເອົາລົດລາວມາເດ້. ບ່າວແສນລາວເອົາລົດລາວມາພີ່ນ້ອງເອີຍເນາະ. ແລະ ບາດຍ່າງບາງທີອາດຊິບໍ່ໄດ້ຍ່າງເນາະ ອາດຊິຂໍຕິດລົດລາວເມືອແຫຼະເນາະ. ເຮັດໄດ້ຊະ ຄົນບ້ານດຽວກັນເນາະ ບໍ່ໃຫ້ຂີ່ເມືອກໍຈັກຊິວ່າແນວໃດ ໄດ້ໃຫ້ເຮົາຍ່າງມາຮອດປານນີ້ແລ້ວກໍໄດ້ເນາະ. ຫາກແຕ່ວ່າຄຳຫຼ້ານະເອົາລົດໄຖມາ ພີ່ນ້ອງເອີຍ ເອົາລົດໄຖມານັ້ນ ເອົາລົດໄຖມານະ ຕຽມຊິເມືອສົ່ງ. ພໍດີບ່າວແສນພັດມາມື້ນີ້ ລົດຕຸສິດໄປຈອດຢູ່ວັດ. ເຫັນຢູ່ບ່າວແສນເອົາລົດມາບຶ້ນໆມາພີ່ນ້ອງ. ເອົາ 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 ວ່າຄາແລ້ວ ຄາແລ້ວ ເສຍລາວລົດ ລາວຢ້ານຄາລົດວິດປຸດລົດ. ຟັງເບິ່ງບັດອອກໄປ ຈັກວ່າ ຢ່າລົງ ຢ່າລົງ ກູບອກວ່າຢ່າລົງ ຢ່າລົງ ບໍ່ຈັກແບບໃນອັນຕິກຕັອກເດ້ພີ່ນ້ອງ. ເອົາ ຈັ່ງໃດກະເປັນກຳລັງໃຈພີ່ນ້ອງເອີຍເນາະ. ຈັ່ງໃດກະເປັນກຳລັງໃຈໃຫ້ເບິດສູ່ຄູ່ສູ່ຄົນນັ້ນແຫຼະພີ່ນ້ອງເອີຍເນາະ. ຝາກ FC ຫັ້ນແຫຼະພີ່ນ້ອງເອີຍ ຝາກເປັນກຳລັງໃຈໃຫ້ເບິດທຸກຄົນແດ່ເດີພີ່ນ້ອງເອີຍເນາະ. ກະຖືວ່າ ເຖິງຂະໜາດວ່າຍາກລຳບາກຊ່ຳໃດກໍຕາມພີ່ນ້ອງເອີຍເນາະ ທາງຊຸມເຮົາກໍບໍ່ໄດ້ຍອມທໍ້ຖອຍເນາະ. ທາງທີມງານຊ່ວຍເຫຼືອ ກໍຢາກໃຫ້ຄຳຫຼ້ານະປະສົບຜົນສຳເລັດພີ່ນ້ອງເອີຍເນາະ. ຢາກໃຫ້ເຮືອນຫຼັງນີ້ນະ ບໍ່ຢາກໃຫ້ມັນເຫັນແຕ່ເສົາ ຢາກໃຫ້ມັນມີຮູບຮ່າງ ຢາກໃຫ້ມັນມີແຕ່ຄວາມຊົງຈຳດີໆຢູ່ໃນນີ້ພີ່ນ້ອງເອີຍເນາະ. ກໍເລີຍອັບເດດຊ່ອຍ ຜູ້ທາງເຂົາອັນບ່າວແສນໂດດ ມີແນວຢູ່ແນວກິນອັນນີ້ເນາະ ກັບບ່າວບ້ານໂຄກ. ບັດເຮົາໂລດບໍ່ມີແນວກິນກັບບ່າວວຽງ ເຮັດໃດເດ້ບ່າວວຽງບາດນີ້. ບ່າວຈິດ ເອົາ ບ່າວບ້ານໂຄກ ບ່າວບ້ານໂຄກ ຢ່າປາກເຈົ້ານະ ເປັນຕາຍບາບບ່າວບ້ານໂຄກພີ່ນ້ອງເອີຍເນາະ. ໂອ້ຍ ບ່າວແສນວ່າມື້ນະ ເວົ້າຊື່ໆກັບໄວຣັສເຂົ້າລາວວ່າ. ເອົາແລ້ວ ເວົ້າເປັນຕາຕົກມົກຕົກໃຈແທ້ບາດນີ້ວ່າ. ຫາກແຕ່ວ່າຕ້ອງຂໍອະໄພນຳບ່າວບ້ານໂຄກ ມື້ນັ້ນຂ້ອຍຖ່າຍຄລິບລາວ ຂ້ອຍກໍຕິດຄືກັນບ່າວແສນ ແລ້ວຂ້ອຍລົບອອກ ຕິດ ແຕ່ມື້ອັນວ່ານັ່ງໃຫ້ກຳລັງໃຈນະ ຢ່າປາກເຈົ້ານະ ຈັ່ງວ່າ ຂ້ອຍກໍຍັງລົບອອກ ຂ້ອຍວ່າຊິເວົ້າສູ່ຟັງຢູ່ມື້ນະ ຂ້ອຍລົບອອກມື້ນັ້ນກະ ພີ່ນ້ອງເອີຍເນາະ. ເປັນຕາບາບລາວ ບາບບ້ານໂຄກ. ອ່ະ ເອົາກ່ຽວມາໃສ່ພິກບ່າວຄຳຫຼ້າດີກວ່າ. ໂອ້ຍ ພີ່ນ້ອງເອີຍ ຢາກເວົ້າຊື່ກໍຍາກ ຢ່າວ່າຂີ້ຄຸຍເດີ ຄຳບໍ່ໄດ້ເອີ້ນຊື່ກັນບາດນີ້ ແລ້ວແຫຼະ ຄຳວ່າບໍ່ຢູ່ຫຼັງກ້ອງຜູ້ເນາະ ພີ່ນ້ອງເນາະ. ໂອ້ຍ ຕາຍ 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 ແບບນີ້ ເຊັດຫ້າມາຈາກິແບບນີ້. ໂອ້ ພີ່ນ້ອງ ເພິ່ນກຳລັງຊິກິນເຂົ້າ. ບ່າວບ້ານໂຄກບໍ່ຕ້ອງແນມມາເດີ ບ່າວບ້ານໂຄກ. ວ່າແຕ່ອີບາບລາວແທ້ນີ້ ພີ່ນ້ອງເນາະ. ໂອ້ ເບິ່ງແດ່ ທາງບ່າວວຽງກະ ໂອ້ ກັບບ່າວແສນ ເອີ້ນບ່າວວຽງກິນນຳແດ່ເດີ ລາວຍັງບໍ່ໄດ້ກິນເຂົ້າເດ້ຫະ. ມາ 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 ໄປໆ ຂ້ອຍຊິເຂົ້າໄປຫາຄຳຫຼ້າກ່ອນບາດນີ້. ມາພີ່ນ້ອງເອີຍ ຫຍອກກັນ. ພີ່ນ້ອງ ນີ້ແຫຼະ ຄືຄຳຫຼ້າວ່າ ບັດມັນແຫ້ງມັນຫຍັງເນາະ ບັດມັນແຫ້ງມັນຫຍັງແດ່ ຄືເຫັນນີ້ແຫຼະ ໂພນມັນກໍສູງ ສູງໄດ໋ ໂພນໂຕນີ້ນະ ໂຕຕຸສິດຢືນຢູ່ນີ້ມັນສູງໄດ໋ ພີ່ນ້ອງເອີຍ ສູງຫຼາຍ. ເພື່ອບັດແລ້ວຄຳຫຼ້າສະລົງນີ້ມັນກໍພໍດີພຽງກັນເນາະ ພໍດີພຽງ ແລ້ວກໍຫ້ອງນ້ຳກໍໄຄແຕ່ວ່າເຮັດຢູ່ໂພນ ຫ້ອງນ້ຳກໍສູງ ຫ້ອງນ້ຳກໍໄດ້ເນາະ. ພີ່ນ້ອງເອີຍເນາະ ໄປ ດຽວທາງຕຸສິດຊິເຂົ້າໄປສຳພາດເນາະ ເຂົ້າມາຫາຄຳຫຼ້າ ພີ້ ຕໍ່ເພິ່ນກະກຳລັງຊິເອົາຕໍ່ອອກ ພີ່ນ້ອງເອີຍເນາະ. ໂອ້ ຕໍ່ເພິ່ນເນາະ ທຸກຄົນເນາະ. ນີ້ແຫຼະ ຕໍ່ໄມ້ໂຕນີ້ກະ ດຽວບາດແລ້ວຄຳຫຼ້າກັບອ້າຍກຶ້ນກັບພໍ່ເສີດເພິ່ນກະຊິເອົາອອກດອກ ພີ່ນ້ອງ ແລະເພິ່ນກະຊິຄ່ອຍເອົາດິນມາຖົມໃສ່ບ່ອນມັນສູງ ເພິ່ນເວົ້ານະ. ມັນຈຳເປັນເດ້ທຸກຄົນ ເຮົາຕ້ອງເອົາດິນເຂົ້າເຮືອນໃຫ້ມັນເຕັມສາກ່ອນ. ໂຕ ສະບາຍດີຄຳຫຼ້າ ສະບາຍດີໄວ້ ສະບາຍດີເດີ ປະເສີດເດີ. ສະບາຍດີເດີ ໂຕ ພີ່ນ້ອງ ມີໂອກາດແດດໄດ້ໝົດ ແດດແລ້ວບາດນີ້. ເສັດແລ້ວບໍ່ໂຕະນີ້ຄຳຫຼ້າ? ຈົນກ້ຽງເນາະ. ເຊັດຢາບໍ່? ຈັກໂຕໃດນະ ໂຕດຳໂຕໜຶ່ງຂຶ້ນກັບໄກ່ ປ້າມາປ້າເຊັດ. ອ້າວ ສະບາຍດີເດີ ປະເສີດເດີ ກັບຄຳຫຼ້າ ພີ່ນ້ອງເອີຍເນາະ. ໂຕ ມາກໍມີໂຕະມີຕັ່ງນັ່ງບາດນີ້ເນາະ. ສະອາດ ໂຕະມີຕັ່ງນັ່ງສະອາດບາດ. ເຊັດດຸຫຼາຍຄຳຫຼ້າ ມັນຫຼອນເດ້ຫະ ມັນລອກເດ້ຫະເນາະ. ລອກບໍ່ລູກ? ໂທ້ ຢ່າຫຍອກກັນເດີ ຢ່າຫຍອກກັນເດີ ຢ່າບຸກກັນເດີ ຢ່າບຸກຢ່າແຊວເດີ. ເຊັດນະ ມາ ມາຄຳຫຼ້າ ຜ້າແພນີ້ ເຊັດນີ້ ເຫັນບໍ່? ໃຫ້ມັນກ້ຽງໂລດນີ້. ໂຕລຸງເສີດໄປໃສມື້ນີ້ບໍ່? ຄືບໍ່ເຫັນມາໃກ້ມື້ນີ້. ລຸງເສີດວ່າຊິໄປຫາອາຫານມາຕ້ອນ ຈັກຊິໄດ້ຫຼືບໍ່ລະ. ປະນີ້ກໍໄດ້. ຢາກໄດ້ໃຫ້ກິນນຳແມ່ນແຫຼະ. ເທື່ອມານນະນະ ເທື່ອມານ. ແມ່ນ ເທື່ອມານບ່າຍພຸ້ນແຫຼະວ່າຊິມາວ່າ. ແຕ່ວ່າ ໄປຫາກະຕ່າຍບໍ່? ແມ່ນ. ອໍ ໄປໄລ່ກະຕ່າຍ. ອີຫຼ້າຢ່າເປີດສຽງດັງເດີ ອັນໂທລະສັບເດີ. ມອດ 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 ມອດສຽງມັນໄວ້ເດີ. ໄປຫຼິ້ນຖຽງພຸ້ນໄປ ໄປຫຼິ້ນຖຽງພຸ້ນໄປ. ຫຼິ້ນຖຽງຕາວັນເດີ. ກັບແມັກນະ ໄປພຸ້ນເດີ. ພາດຽວເບິ່ງຢູ່ພຸ້ນເດີ. ໄປ ບັດນີ້ໄປ ຜູ້ໄປພຸ້ນໂລດ. ເອົາໄວ້ພຸ້ນ ໄປ ກະດຸມນະໄວ້ ໃສ່ທີ່ຕອດ. ພີ່ນ້ອງເອີຍເນາະ ລົງຄັກແນ່ ຈັກເຮັດພຽງກະ ຄັນຕາ. ເດັກນ້ອຍໄປເບິດແຫຼະ ເຫຼືອແຕ່ຜູ້ໃຫຍ່ເຮົາ. ບັດນີ້ນັ່ງໂອ້ລົມກັນ ແອ່ນກັນເພິ່ນວ່າ. ໂອ້ ໝົດບໍ່? ໝົດ ໝົດເດ້. ພາກັນກິນເຂົ້າທ່ຽງແລ້ວບໍ່ ອັນນີ້ຮະ? ຍັງ ຍັງ ເຂົ້າທ່ຽງ. ຍັງບໍ່ຢາກ ກິນແຕ່ພວມປ້າມາຕຶກກະດຸ້ງ. ຫາກໍກິນຫວ່າງສວຍນີ້ ຂອງສວຍຕື່ມແລ້ວ ປ້າມາຕຶກກະດຸ້ງ. ມື້ນີ້ບໍ່ໄດ້ໄປ ມື້ນີ້ ໄປຕອນເຊົ້າເນາະ. ແມ່ນ. ວານນີ້ໄປ ວານນີ້ເນາະ. ໄປວານນີ້. ພີ່ນ້ອງເອີຍເນາະ ລາວກໍໄປຫາຢູ່ຫາກິນ. ອັນນີ້ກໍໄດ້ຍິນພວກເພິ່ນເວົ້າວ່ານ້ຳຫຼາຍກວ່າເກົ່າ ຢ້ານຍົດຢູ່ຕອນແລງ. ໃສ? ວ່າຫຼາຍກວ່າເກົ່ານ້ຳ ນ້ຳຢູ່ຂົວນະ. ຄືວ່າ ລົງຜາຍແລ້ວບໍ່ລູກ? ຄືວ່າມັນນ້ອຍກວ່າວານນີ້ໄດ໋ ຕອນເຮົາເຂົ້າມາ ບໍ່ຫຼາຍປານໃດ. ນີ້ນ້ອຍຊະ ນ້ອຍ ບໍ່ຫຼາຍປານໃດນະ. ບໍ່ສ່ຳວານນີ້ ບົກແລ້ວປ່າໄປຊະ. ແມ່ນ ມັນບົກແລ້ວພີ່ນ້ອງ ວານນີ້ຫຼາຍນະ. ແມ່ນ ເພາະວ່າຊ່ວງແລງຝົນກໍຕົກລົງມາອີກເນາະ ຄຳຫຼ້າເນາະ. ແມ່ນ ໂດຍ ຊ່ວງຊຸມເຮົາບຸກຢູ່ນີ້ ເປັນແນວໃດ ປາເສີດ ລຸງເສີດລາວເອົາເງິນໃຫ້ເຈົ້າຢູ່ບໍ່? ໂດຍ ບໍ່ແມ່ນລາວເອົາຜູ້ດຽວບໍ່? ບໍ່ ຄຳຫຼ້າບໍ່ໄດ້ອັນນັ້ນບໍ່? ລຸງເສີດປັນໃຫ້ ລຸງເສີດເອົານ້ອຍ. ລຸງເສີດເອົາເທົ່າໃດ? ລຸງເສີດເອົາ 200,000. ລາວໃຫ້ປ້າ 800,000. ລາວວ່າເຈົ້າ ໜ້າທີ່ຄອບຄົວລາວວ່າ. ເມຍເນາະ ໃຫ້ເມຍຫຼາຍ. ແມ່ນ ຂ້ອຍຊື້ຢາສູບກັບກິນກາເຟແລະຢາ. ເອົາໄວ້ຊື້ຢາສູບກັບກາເຟເພິ່ນ 200,000. ໂດຍ ເພາະວ່າໃຫ້ເພິ່ນລ້ານໜຶ່ງເດ້ພີ່ນ້ອງ. ແມ່ນ ໃຫ້ເພິ່ນລ້ານໜຶ່ງນີ້. ແມ່ນ ເອົາໃຫ້ຈາກແມ່ຈາກປະເທດສະວິດເຊີແລນ ພີ່ນ້ອງເອີຍເນາະ ແມ່ຈາກປະເທດສະວິດເຊີແລນເດີ. ໂດຍ ອາຍຸເພິ່ນນີ້ເກືອບ ບໍ່ແມ່ນເກືອບ 70 ບໍ່ພີ່ນ້ອງ ອາຍຸລາວນະ ແຕ່ວ່າລາວຍັງດຸຢູ່ໃດ໋ ລາວເຮັດວຽກເຮັດງານ ລາວ ເພິ່ນເປັນຄົນເຂັ້ມແຂງເນາະລູກ. ເພິ່ນເປັນເຈົ້າຂອງທຸລະກິດແດ່ ເຈົ້າຂອງທຸລະກິດ ແຕ່ວ່າເພິ່ນເບິ່ງ ເພິ່ນຄຸມກັບລູກນ້ອງເພິ່ນຊື່ໆ ພີ່ນ້ອງເນາະ. ເພິ່ນຝາກມາເປັນນ້ຳໃຈ ຍ້ອນວ່າຊຸມເຈົ້ານະດີ. ໂດຍ ທາງປາເສີດກັບລຸງເສີດດີກັບຄຳຫຼ້າ ກັບລູກຄຳຫຼ້າ. ໂດຍ ຍ້ອນຄວາມດີໂຕນັ້ນ ເພິ່ນກໍເລີຍສົ່ງກຳລັງໃຈມາໃຫ້. ໂດຍ ເປັນເງິນພີ່ນ້ອງ 1 ລ້ານ. ໂດຍ ແລ້ວກະທາງອ້າຍກຶ້ນນຳ 5 ລ້ານ ພີ່ນ້ອງເອີຍ 500,000. ໂອ້ຍ ຫຼາຍແທ້ເນາະ. ໂອ້ຍ ຕົກໃຈ ມັນຊິໄດ້ຫຼາຍເນາະ. ຈັກວ່າຊິໄດ້ອີ່ຫຼີ ໄດ້ 500,000 ຊິໄດ້ຫຼາຍ. ໂອ້ຍ ຕົກໃຈເດ້ຂ້ອຍເນາະ. ບໍ່ຈັກຄົນຊິໄດ້ຫຼາຍ. ກະວ່າຊິບອກປາເສີດແຕ່ມື້ນັ້ນ ແຕ່ວ່າປາເສີດລາວພັດບໍ່ໄດ້ມາເນາະ. ເປັນໃດປາເສີດ ຮູ້ຄວາມຈິງແຫຼະ ດີໃຈຢູ່ບໍ່? ດີໃຈແຫຼະ. ແຕ່ວ່າຂອບຄຸນ ຂອບຄຸນເພິ່ນ ໃຫ້ເພິ່ນຢູ່ດີມີແຮງລູກເອີຍ ໃຫ້ເພິ່ນລ່ຳເພິ່ນລວຍ ສຸຂະພາບເພິ່ນແຂງແຂງ ໃຫ້ໝັ້ນໃຫ້ຍືນ ແຕ່ນີ້ຕໍ່ໄປ ເຈັບຢ່າໃຫ້ໄດ້ ໄຂ້ຢ່າໃຫ້ມີເດີແມ່ເອີຍ. ສຸຂະພາບແຂງແຮງ ເຈົ້າກໍໄດ້ ນອນຫຼັບໃຫ້ເຈົ້າໄດ້ເງິນໝື່ນເດີ ນອນຕື່ນໃຫ້ເຈົ້າໄດ້ເງິນແສນ ແບນມາມືໃຫ້ເຈົ້າໄດ້ແກ້ວມະນີໂຄດ ໂທດຮ້າຍຢ່າມາພານ ມານຮ້າຍຢ່າມາບຽດເຈົ້າເດີ ໃຫ້ເຈົ້າລ່ຳເຈົ້າລວຍເດີແມ່ເອີຍ ສຸຂະພາບເຂັ້ມແຂງໝັ້ນຍືນ 101 ພັນພາສາ. ພີ່ນ້ອງເອີຍເນາະ ຄຳຫຼ້າໄດ້ຖືກ ໄດ້ຢູ່ບ່ອນດີ ຖືວ່າມີບຸນ ໄດ້ຢູ່ບ່ອນດີ ໄດ້ພໍ້ຄົນດີ ພີ່ນ້ອງເອີຍເນາະ. ຊື້ດິນກະ ຄຳຄືລອງຄິດວ່າໄປຊື້ຢູ່ບ່ອນອື່ນນີ້ ອາດຊິ ຈັກຊິເວົ້າຈັ່ງໃດ ສົມມຸດນະພີ່ນ້ອງ ຖືກບ່ອນຢູ່ໄກໝູ່ໄກຫຍັງໂລດ ຜູ້ບາງຄົນນີ້ ຈິດໃຈບາງຄົນກະບໍ່ໄດ້ກວ້າງຂວາງແບບນີ້ໃດ໋. ແມ່ນໆ ແມ່ນ ເຜີໆ ຢ້ານລື່ນ ຢ້ານກະ ຢ້ານລື່ນກັນ. ແມ່ນ ຢ້ານລື່ນຢ້ານເຫຼືອກັນ. ອັນນີ້ຖືວ່າມະນຸດສຳພັນ ອັດທະຍາໄສຂອງປ້າເສີດ ຂອງລຸງເສີດ ກັບຂອງອ້າຍກຶ້ນ ຄອບຄົວອ້າຍກຶ້ນນີ້ດີ ບໍ່ແມ່ນດີແຕ່ຄຳຫຼ້າເດ້ ດີເວລາຢູທູບຄືຕຸສິດມາຈັ່ງຊີ້ ກະດີ ແຕ່ງເຂົ້າແຕ່ງນ້ຳ ຫາເຂົ້າຫານ້ຳໃຫ້ກິນ ພີ່ນ້ອງເນາະ ແບ່ງປັນກັນ ເມຍລາວ ຄອບຄົວລຸງກຶ້ນກະ ປ້າເວົ້າບໍ່ໃຫ້ປະໃຫ້ຖິ້ມ ແຕ່ຝາກ ປ້າຝາກ ໂດຍ ບໍ່ໃຫ້ຂີ້ດຽດຄຽດຊັງ ໂດຍ ເຂົາໄດ້ກະສ່ຳເຮົາໄດ້ ເຂົາໄດ້ກະເຮົາໄດ້ກິນນຳຫັ້ນນະ ເຂົາກະບໍ່ເປັນຫຍັງ ເຂົາກະດີຄືກັນລູກເອີຍ. ໂດຍ ເວລາປ້າໜີຫັ້ນນະ ໂດຍ ໂດຍ ບອກເຂົາ ເວລາປ້າຍາກກະແນວໜຶ່ງ ໂດຍ ປ້າສຳບາຍກະແມ່ນປ້າມາເນາະ. ໂດຍ ພາກັນໄດ້ກິນຫຍັງທ່ຽງຊະຄຳຫຼ້າ? ລາບປານັ້ນແຫຼະ. ຮະ? ລາບປາ ອ້າຍກຶ້ນໄປສິດນັ້ນແຫຼະ. ໂອ້ ລາບປາ ອ້າຍກຶ້ນ ອ້າຍກຶ້ນສິດເບັດ. ແມ່ນ ລາບ ພວກລູກຊິກິນດຽວ ຈັ່ງວ່ານີ້ແຫຼະ ທາງ ມີຕົ້ມ ຕຸສິດກັບບ່າວວຽງຫັ້ນຍັງບໍ່ໄດ້ກິນ ຟັງເບິ່ງ ຖ້າຖາມບ່າວວຽງໄດ້ແລ້ວ ບາງທີຊິອອກໄປກິນຢູ່ນອກພຸ້ນແຫຼະ. ຫຶ? ບາງທີຊິພາກັນອອກໄປນັ່ງກິນຢູ່ນອກເອົາເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ໄດ້ຢູ່ດອກ ອົດໄດ້ຢູ່. ຝົນຮົ່ວນັ້ນນີ້ເນາະ ຄຳຫຼ້າ. ຫຶ? ອັນພໍ່ມຶງວ່າຊິມາຍົກຕູບອີກແລ້ວ ພ້າວໄປວ່າລາວວ່າ ມັນຮົ່ວນີ້ໃສ ຮົ່ວເບິດເນາະ. ລາວຊິຕັດໄມ້ໄຜ່ມາໃຫ້ຄ້ຳຂຶ້ນ ໃຫ້ມັນໄຫຼ ນ້ຳໄຫຼລົງ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ມື້ນີ້ກະ ມັນກະບໍ່ມີຫຍັງຫຼາຍເດ້ ມັນແລ້ວວຽກເບິດແຫຼະ. ແມ່ນ ວຽກແລ້ວເບິດແຫຼະ ມີແຕ່ວ່າມາອັບເດດ ຖາມໄຖ່ ສະຫຼຸບວຽກງານ ແມ່ນ ໜ້າທີ່ ແລ້ວກະມາອັບເດດເພື່ອວ່າຢາກໃຫ້ມີງົບໄປຕໍ່ຫັ້ນແຫຼະ ງົບຫຼັງຄານີ້ແຫຼະ ເພາະວ່າຕອນນີ້ນີ້ມີຢູ່ 10,000 ຍັງຂາດອີກ 40,000 ພີ່ນ້ອງ. ຍັງເຮັດຫຍັງມັນບໍ່ໄດ້ເນາະລູກ. ຍັງຂາດອີກ 40,000. ແມ່ນ. ທີແລກເຮົາໜັກໃຈວ່າຄັນມີງົບແຫຼະ ມັນຊິເອົາເຂົ້າມາບໍ່ໄດ້. ແມ່ນ. ຢ້ານຂີ້ຕົມແມ່ນຫຍັງ ແຕ່ໄດ້ຍິນທາງພໍ່ບ່າວສົງ ລຸງແກ້ວ ແລ້ວກະລຸງເສີດວ່າ ມີຮ້ານທີ່ເຮົາໄປຊື້ຢູ່ບໍ່? ນຳບ້ານນີ້ບໍ່? ຢູ່ບ້ານນີ້. ແຕ່ວ່າລາຄາມັນຈັກວ່າຊິແພງກວ່າຢູ່ທາງນອກພຸ້ນເນາະ. ເຮົາວ່າ ກໍຕ້ອງແພງກວ່າຫັ້ນແຫຼະພີ່ນ້ອງ. ແມ່ນ. ເວົ້າງ່າຍໆ ແຕ່ກໍບໍ່ຫຼາຍດອກ ເຮັດວ່າບໍ່ຫຼາຍ ແຕ່ວ່າເພິ່ນກະ ມັນຫຍຸ້ງຍາກ ເພິ່ນກໍຍັງບືນມາສົ່ງເຮົາເດ້ຊະພີ່ນ້ອງ. ແມ່ນ. ເພິ່ນກໍຕ້ອງເອົາຄ່ານ້ຳມູກນ້ຳມັນແດ່ແຫຼະ ສົມມຸດວ່າເພິ່ນມາ ມັນຂີ້ຕົມເນາະ. ມັນຂີ້ຕົມເດ້ ແມ່ນບໍ່? ມັນທາງຍາກ. ໂດຍ ຫຼາຍເທື່ອແລ້ວເພິ່ນບໍ່ໄດ້ໃຊ້ລົດໃຫຍ່ ເພິ່ນຊິໃຊ້ລົດໄຖມາ ເພິ່ນວ່າ. ເພິ່ນ ແຕ່ລົດໃຫຍ່ເພິ່ນນະແກ່ມາປະຢູ່ເຮືອນເພິ່ນ ບ່ອນປ້າເວົ້າວ່າເຂົາສູ່ຂວັນ ສູ່ຂວັນນັ້ນແຫຼະ ມີແຕ່ເຂົາເຈົ້າຫັ້ນແຫຼະ ສົ່ງດິນ ສົ່ງໄມ້ ສົ່ງຫຍັງຫັ້ນນະ. ເພາະວ່າຄັນເລື່ອງດິນນີ້ບໍ່ໄດ້ດອກ ຄັນຊິກໍ່ນີ້ຂ້ອຍວ່າຍາກ ຄັນກ່ຽວກັບດິນ ດິນແຮ່ດິນຊາຍນີ້ບໍ່ໄດ້. ຄັນຊິໄດ້ກໍຕໍ່ແຕ່ໄດ້ແຕ່ໂຄງຫຼັງຄາພີ່ນ້ອງເອີຍ. ແມ່ນ. ເພາະວ່າແຮ່ຊາຍນີ້ມັນຕ້ອງໃຊ້ລົດດ້າມແມ່ນບໍ່? ລົດຖອກດິນເນາະ ໄອ້ຖອກດິນເຈົ້າຄິດວ່າມັນເຂົ້າມາໄດ້ບໍ່? ບໍ່ໄດ້ ເນາະ. ໂດຍ. ລ້ານເປີເຊັນ ບໍ່ໄດ້ ເຂົ້າມາບໍ່ໄດ້ ໂປດໂລດຕິ ເຂົ້າມາມັນກໍຫຼຸບລົງແລ້ວ ບ່ອນໂຮງຮຽນເນາະ. ໂດຍ. ມັນຕ້ອງຖ້າ ມັນແດດ ມັນແດດແຮງໆ ແດດ ໂດຍ ແບບລະດັບ 2 ອາທິດ. ແມ່ນ. 3 ອາທິດ. ໂດຍ. ມັນຈັ່ງແຫ້ງ ເກືອບເດືອນພຸ້ນລະ ເກືອບເດືອນ ເດືອນ ມັນພຸ້ນລະ ລຸງເວົ້າ ນີ້ແຫຼະ ຄຳຫຼ້າ ຕ້ອງພວກນີ້ແຫ້ງ ທັງໜ້າທັງທາງກໍແຫ້ງ. ຢູ່ພຸ້ນບໍ່ແຫ້ງ ສຳເລັດ ພວກນີ້ແຫ້ງ ຢູ່ພຸ້ນບໍ່ແຫ້ງ ມັນເປັນນ້ຳອອກບໍ່. ບົນທາງ ບົນທາງໄວ້ບຸດບັດ ໂດຍ ບຸດບັດລົດ ມັນຫາກຊິບໍ່ແຫ້ງ ລະດັບເດືອນໜຶ່ງ ເກືອບ 2 ເດືອນພຸ້ນແຫຼະ. ມັນຍັບກ່ຽວເຂົ້າ ມັນຊິນ້ຳອອກ. ມັນຈັ່ງຊິແຫ້ງ ພຸ້ນແນ່ ຕາມລຸງວ່າແນ່ ແຕ່ວ່າອັນພວກໂຄງຫຼັງຄານີ້ຊິໄດ້ຢູ່. ເຮົາອັນລັກເອົາເຂົ້າມາເທື່ອລະເລັກເທື່ອລະນ້ອຍ ພວກນີ້ບັດ ແກ່ໃສ່ລົດໄຖຫັ້ນນະເນາະ ມັນກໍເບົາແດ່. ແມ່ນ ມັນເບົາ ເອົາໄມ້ເຂົ້າມາ. ເອົາໄມ້ສັ່ງອາລູຊິງກໍແກ່ໃສ່ລົດໄຖເຂົ້າມາໄດ້. ບາດນີ້ແຮ່ຊາຍມັນຕ້ອງໃຊ້ແບບເປັນລົດຖອກດິນເດ້ບັດ ເປັນລົດຖອກດິນ ລົດຖອກດິນມັນຕ້ອງແບບ ມັນໜັກ ມັນໜັກສະເພາະລົດມັນກໍບໍ່ແຮງແລ້ວ. ບັດນີ້ເຮົາຕັກດິນໃສ່ອີກ ຊິແມ່ນຈັກໂຕນບາດນີ້ ນ້ຳໜັກມັນ. ມາມັນກໍໂຍບໂລດແຫຼະ ເຜີໆເຂົ້າມາໄດ້ກໍມາຄາຢູ່ດິນໂຕນີ້ຄືເກົ່າ ບໍ່ໄດ້ ບໍ່ລອດມາແຕ່ພຸ້ນລູກ ບໍ່ລອດມາແຕ່ໂຮງຮຽນພຸ້ນ. ແມ່ນ ເນາະ ມັນບວມແຮງ ມັນບວມແຫຼະພີ່ນ້ອງ ແຕ່ໄປໄດ້ ຈັກແຫຼະ ເພິ່ນຊິເອົາໃສ່ລົດໄຖມາໃຫ້ບໍ່? ເພິ່ນເອົາມາໄດ້ບໍ່ ສົມມຸດວ່າ? ຈັກແຫຼະ ເພິ່ນ ລະເວົ້າຊິໄດ້ຄຳເອົານະ ພວກແຮ່ຊາຍນະ. ເຂົາເຈົ້າແຫຼະຊິເອົາຜາຕັງຮອງ ຮອງເຂົາເຈົ້າຊ້ອນໃສ່ລົດໄຖມາໃຫ້ນະ. ລາວເວົ້ານຳລຸງແກ້ວຫັ້ນນະ. ຊ້ອນໃສ່ລົດໄຖມາໃຫ້ ເຂົາເຈົ້າເອົາລົດໃຫຍ່ມາຖອກ ເຫັນນຳກັບລຸງແກ້ວ. ໃຫ້ເອັນເບິ່ງນຳລຸງແກ້ວ ຖ້າວ່າມີງົບລູກເອີຍ ວ່າເອັນກັນລິນເນາະ. ແລ້ວເຂົາເຈົ້າລະຊິແກ່ໃສ່ລົດດ້າມມາ ລະຊິຖອກຢູ່ເຮືອນເຂົາ ແລ້ວເຂົາຊິເອົາໄປຕັງໃສ່ລົດໄຖ ແລ້ວຊ້ອນຂຶ້ນ ແກ່ມາສົ່ງຮອດພີ້. ເຫັນນຳເຂົາອີ່ພໍ່ເຂົາລຸງແກ້ວ ເຫັນ. ເພິ່ນກໍອັນຜູ້ເຈົ້າຂາຍຂອງເຂົາເອັນນັ້ນ ເອັນນຳລຸງແກ້ວມື້ນັ້ນນັ້ນ. ຝົນຕົກນ້ຳມີຫຍັງ ຂ້ອຍກໍລຸຍມາໃຫ້ ເຂົາວ່າ ອັນນີ້ພະເຈົ້າສັ່ງວ່າ ເພິ່ນວ່າເພິ່ນຊິລຸຍໃຫ້ເນາະ. ແບບວ່າມັນເປັນເຮືອນລົດໄຖ ເປັນເຮືອນລົດໄຖສີ່ຫຼ່ຽມ. ແມ່ນ. ແລະເຮົາເອົາຜ້າຢາງປູ ປູ ແບບວ່າເຮົາໃສ່ນ້ຳນີ້ເນາະ. ແມ່ນ. ຜ້າຢາງແລ້ວມັນຊິບໍ່ຮົ່ວບໍ່ຊອດເດ້ພີ່ນ້ອງ ແລ້ວຕັກແຮ່ຕັກຊາຍໃສ່ ແມ່ນ. ຂົນເຂົ້າມາເທື່ອລະລົດ. ໂດຍ. ເອົາແກ່ສົ່ງໃຫ້ຈົນເບິດ. ເກັ່ງປານນັ້ນບໍ່ຊະພີ່ນ້ອງ ຊັ້ນກໍສະແດງວ່າໄດ້ໄປຕໍ່ຄັນມີງົບ. ແມ່ນ. ເຂົາເຈົ້າກໍຊິບືນໃຫ້ ເຂົາກໍຢາກໃຫ້ເຈົ້າໄດ້ອີ່ຫຼີເນາະ ເພິ່ນກໍເນາະ. ແມ່ນ. ທາງບ້ານນີ້ເນາະ. ແມ່ນ. ທາງບ້ານເຂົາກໍຊ່ວຍໂລດ. ຄະແນນຄຳຫຼາແລ້ວ ເຂົາວ່າ ລຸງແກ້ວເອີຍ ວ່າຊິບືນມາໃຫ້ວ່າ ຄະແນນວ່າເຈົ້າເວົ້ານຳ ເຂົາວ່າ. ກະດີເນາະ ດີມົກດີໃຈນຳພີ່ນ້ອງເອີຍ. ຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນ ພີ່ນ້ອງ ລົມກັນຍາວຫຼາຍ FC ຊິເບື່ອ ແຕ່ກໍລົມໄປ ມີແຕ່ມີປະໂຫຍດເບິດແຫຼະ ລົມໄປກໍໄດ້ພີ່ນ້ອງເອີຍເນາະ. ດຽວຈັ່ງລົມຕໍ່ກັນອີກພີ່ນ້ອງເອີຍ. ໂອເຄເນາະ. ໂດຍ. ດຽວຈົບຄລິບກ່ອນ ຄລິບນີ້. ສະບາຍດີ ສະບາຍດີ ປ້າເສີດ ສະບາຍດີ ສະບາຍດີ FC ສູ່ຄູ່ສູ່ຄົນ. ສູ່ຄູ່